ຊົມ, ພັກປະຊາຊົນປະຕິວັດລາວໄດ້ສືບຕໍ່ຍຶດໝັ້ນຕາມແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ, ນຳພາທົ່ວປວງຊົນລາວທັງຊາດສືບຕໍ່ປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ແລະ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຄືວັນທີ 22 ມີນາ 1955 ຫາ 22 ມີນາ 2025 ທາງທີມງານລາຍການໂທລະພາບກອງທັບປະຊາຊົນລາວຂອງພວກເຮົາ ກໍໄດ້ມີໂອກາດມາສຳພາດທ່ານ ປັນທະວີ ສີສົງຄາມ ຜູ້ອຳນວຍການບໍລິສັດລັດວິສາຫະກິດລາວເດີນອາກາດ ແລະ ເຊິ່ງວ່າປັດຈຸບັນນີ້ເຮົາກໍໄດ້ຢູ່ກັບເພິ່ນແລ້ວ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ຢາກໃຫ້ທ່ານເວົ້າເຖິງໜ້າທີ່ພາລະບົດບາດ ແລະ ການເຕີບໃຫຍ່ຂະຫຍາຍຕົວຂອງບໍລິສັດເຮົາວ່າມີຄືແນວໃດແດ່? ເຈົ້າ. ເຈົ້າ ກ່ອນອື່ນກະສະບາຍດີທາງທີມງານ ແລະກະໂທລະພາບຂອງກອງທັບຂອງເຮົາເນາະ ເຈົ້າ ທີ່ໄດ້ມາສຳພາດເນື່ອງໃນໂອກາດວັນສ້າງຕັ້ງຂອງພັກປະຊາຊົນປະຕິວັດລາວ ທີ່ຈະໝູນວຽນຄົບຮອບ 70 ປີ. ບໍລິສັດລັດວິສາຫະກິດລາວເດີນອາກາດກະເປັນລັດວິສາຫະກິດຂອງກອງທັບໜຶ່ງທີ່ຂຶ້ນກັບກະຊວງປ້ອງກັນປະເທດເນາະ. ເຈົ້າ. ແລະ ເປັນບໍລິສັດຂອງພວກເຮົາແມ່ນຂຶ້ນກັບຫ້ອງວ່າການກະຊວງປ້ອງກັນປະເທດ ເຊິ່ງວ່າມີໜ້າທີ່ ແລະ ພາລະບົດບາດໃນການດຳເນີນທຸລະກິດ. ເຈົ້າ. ແລ້ວກະໜ້າທີ່ອັນທີສອງແມ່ນພວກເຮົາເປັນກຳລັງສຳຮອງໃຫ້ແກ່ລະບົບທະຫານອາກາດ. ນັບແຕ່ມື້ສ້າງຕັ້ງຈົນເປັນຕົ້ນມາເນາະ ບໍລິສັດຂອງພວກເຮົາແມ່ນເລີ່ມຈາກນຳໃຊ້ເຮືອບິນຂຶ້ນຊື່ ເປັນເຮືອບິນ Mi-17 ຈຳນວນສອງລຳ. ເຈົ້າ. ແລະ ພ້ອມກັບພະນັກງານຈຳນວນ 19 ສະຫາຍ. ໃນເວລານັ້ນ ລະແມ່ນພວກເຮົາໄດ້ຊະນະການປະມູນນຳໃຊ້ເຮືອບິນປີກເນາະ ໃນບໍ່ຄຳເຊໂປນໃນປີ 2003 ແລະ ທຸລະກິດຂອງພວກເຮົາມັນມີການເຕີບໃຫຍ່ຂະຫຍາຍຕົວເນາະ. ຈາກເບື້ອງຕົ້ນແມ່ນພວກເຮົາເປັນພຽງແຕ່ໃຫ້ບໍລິການເຊົ່າເໝົາເຮືອບິນ. ເຈົ້າ. ແລະ ມາຮອດຊຸມປີ 2007 ແລະ ພວກເຮົາໄດ້ເລີ່ມບິນຮັບໃຊ້ເປັນສາຍການບິນ. ພວກເຮົາເລີ່ມຮັບໃຊ້ສາຍການບິນໂດຍນຳໃຊ້ເຮືອບິນປີກຂະໜາດ 11 ບ່ອນນັ່ງ. ເຈົ້າ. ໄປຍັງສາມແຂວງພາກເໜືອ ຄື ຫົວພັນ, ຜົ້ງສາລີ ແລະ ໄຊຍະບູລີ. ແລະ ມາຮອດປີ 2014 ແລະ ພວກເຮົາໄດ້ເພີ່ມເຮືອບິນຂະໜາດໃຫຍ່ ຂະໜາດ 56 ບ່ອນນັ່ງ ແລະ ພວກເຮົາໄດ້ເພີ່ມເສັ້ນບິນໄປເປັນທັງໝົດແມ່ນແປດເສັ້ນບິນ. ແລະ ມາຮອດປີ 2017 ເນາະ ພວກເຮົາເລີ່ມໄດ້ຫັນໜ້າອອກສູ່ສາກົນ. ເຈົ້າ. ໂດຍການໄປບິນຮັບໃຊ້ໂຄງການມອດໄຟທີ່ປະເທດອິນໂດເນເຊຍ ແລະ ມາໃນປີ 2022 ເນາະ ແມ່ນພວກເຮົາເລີ່ມໄປບິນຮັບໃຊ້ໂຄງການອາຫານໂລກທີ່ປະເທດ ເອີ້ນວ່າແມ່ນຫຍັງ ຊູດານໃຕ້ເນາະ. ເຈົ້າ. ເຊິ່ງວ່າປັດຈຸບັນຢູ່ທີ່ປະເທດຊູດານໃຕ້ແມ່ນມີເຮືອບິນຂອງພວກເຮົາສອງລຳ ແລ້ວກະນອກຈາກນັ້ນ ພວກເຮົາແມ່ນໄດ້ໃຫ້ບໍລິການແກ່ເຮືອບິນສ່ວນໂຕຂອງນັກທຸລະກິດ ເຈົ້າ ທັງພາຍໃນ ແລະ ຕ່າງປະເທດ. ເຊິ່ງວ່ານັບແຕ່ມື້ນັ້ນຈົນຮອດມື້ນີ້ ແລະ ແມ່ນທຸລະກິດຂອງພວກເຮົາມັນມີການເຕີບໃຫຍ່ຂະຫຍາຍຕົວ ເຊິ່ງມາຮອດປັດຈຸບັນຢູ່ໃນບໍລິສັດຂອງພວກເຮົາແມ່ນມີເຮືອບິນທັງໝົດ 18 ລຳ. ເຈົ້າ. ແລະ ມີພະນັກງານກວ່າ 250 ສະຫາຍ. ແລະ ໃນຕະຫຼອດໄລຍະທີ່ຜ່ານມາຈົນເຖິງປັດຈຸບັນ ທາງບໍລິສັດເຮົາໄດ້ປະກອບສ່ວນຫຍັງແດ່ເຂົ້າໃນວຽກງານການພັດທະນາສັງຄົມ ແລະ ປະເທດຊາດ? ເຈົ້າ. ເຈົ້າ, ນັບຕັ້ງແຕ່ມື້ເລີ່ມຕົ້ນດຳເນີນທຸລະກິດ, ບໍລິສັດຂອງພວກເຮົາແມ່ນເປັນບໍລິສັດຂອງກອງທັບໜຶ່ງ. ເຈົ້າ. ທີ່ໄດ້ປະກອບສ່ວນໂດຍກົງໃນການພັດທະນາເສດຖະກິດສັງຄົມໃຫ້ແກ່ ສປປ ລາວ, ໂດຍສະເພາະແມ່ນພວກເຮົາໄດ້ຈັດຕັ້ງສາຍການບິນໄປຍັງແຂວງທຸລະກັນດານເນາະ, ໂດຍສະເພາະແມ່ນໄປທາງແຂວງຜົ້ງສາລີ. ເຈົ້າ. ຫົວພັນ ແລະກະໄຊຍະບູລີ, ເຊິ່ງວ່າເປັນການປະກອບສ່ວນໃນການອຳນວຍຄວາມສະດວກໃນການໄປມາຫາສູ່ຂອງພໍ່ແມ່ປະຊາຊົນ, ກໍຄືພະນັກງານທະຫານ ຕຳຫຼວດ ພ້ອມທັງນັກທຸລະກິດຊາວຄ້າຂາຍ. ເຈົ້າ. ແລະ ໃນຕະຫຼອດໄລຍະທີ່ຜ່ານມາ ທາງບໍລິສັດເຮົາໄດ້ມີຜົນງານຫຍັງແດ່ທີ່ໂດດເດັ່ນ? ເຈົ້າ. ບໍລິສັດຂອງພວກເຮົາແມ່ນໄດ້ຮັບມອບໂຄງການຂຸດຄົ້ນຮ່ອງຮອຍສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ. ເຈົ້າ. ໃນເບື້ອງຕົ້ນຈົນມາຮອດປັດຈຸບັນເນາະ ຖືວ່າໄດ້ 23 ປີ ທີ່ແມ່ນຜົນງານທີ່ພວກເຮົາໄດ້ປະຕິບັດນັບຕັ້ງແຕ່ມື້ສ້າງຕັ້ງບໍລິສັດຈົນມາຮອດປັດຈຸບັນ ຮັບປະກັນຄວາມປອດໄພໃນການບິນ 100 ສ່ວນຮ້ອຍ. ດ້ານທີ່ພົ້ນເດັ່ນອັນທີສອງແມ່ນພວກເຮົາໄດ້ເປັນບໍລິສັດທຳອິດເນາະ ຢູ່ໃນ ສປປ ລາວນີ້ແຫຼະ ທີ່ເປັນບໍລິສັດການບິນທີ່ໄດ້ຮັບອະນຸຍາດ ເອີ້ນວ່າໄດ້ໃບຢັ້ງຢືນຜູ້ດຳເນີນການຂົນສົ່ງທາງອາກາດ ເປັນບໍລິສັດທຳອິດໃນລາວ ແລ້ວກະໄດ້ຮັບມາດຕະຖານບໍລິຫານ ເຈົ້າ ຄຸ້ມຄອງຕາມມາດຕະຖານສາກົນ ISO 9001:2000 ແລ້ວກະເປັນສາຍການບິນ ຫຼືວ່າເປັນທຸລະກິດການບິນທີ່ມີປະສິດທິຜົນນັບຕັ້ງແຕ່ມື້ສ້າງຕັ້ງຈົນຮອດປັດຈຸບັນ. ເຈົ້າ ຢາກໃຫ້ທ່ານສະແດງຄວາມຮູ້ສຶກຕໍ່ກັບຜົນງານ ແລະ ຄຸນງາມຄວາມດີຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີຈົນເຖິງປັດຈຸບັນ ຂໍຮຽນເຊີນ. ເຈົ້າ ກະນັບຕັ້ງແຕ່ມື້ເຮົາສ້າງຕັ້ງບໍລິສັດ ແມ່ນພວກເຮົາໄດ້ມີໜ່ວຍພັກ ກໍຄື ເຈົ້າ ຄະນະພັກຮາກຖານເນາະ ເຊິ່ງເປັນຄະນະພັກທີ່ຊີ້ນຳນຳພາ ແລ້ວກະຄຸ້ມຄອງທັງໝົດລັດວິສາຫະກິດຂອງພວກເຮົາ. ຊັ້ນພວກເຮົາກໍເປັນໜ່ວຍພັກໜຶ່ງທີ່ຂຶ້ນກັນກັບອົງຄະນະພັກ ຫ້ອງການກະຊວງ. ເຈົ້າ. ແນ່ນອນແລ້ວ ພັກເປັນແກນນຳຢູ່ໃນຂົງເຂດຂອງວິສາຫະກິດຂອງພວກເຮົາ. ຊັ້ນທຸກການນະໂຍບາຍ, ແນວທາງ ແລ້ວກະແຜນພັດທະນາທຸລະກິດຂອງບໍລິສັດ ກໍລ້ວນແລ້ວແຕ່ອອກມາຈາກການຊີ້ນຳນຳພາຂອງພັກ. ຊັ້ນຕະຫຼອດໄລຍະຜ່ານມາ ບໍລິສັດຂອງພວກເຮົາແມ່ນໄດ້ຮັບການອຸ້ມຊູຊ່ວຍເຫຼືອຈາກອົງຄະນະພັກຂັ້ນເທິງຕະຫຼອດມາ. ເຈົ້າ ແລະ ທ້າຍນີ້ຢາກໃຫ້ທ່ານອວຍພອນການນຳພັກລັດ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຂໍຮຽນເຊີນ. ເຈົ້າ, ເນື່ອງໃນໂອກາດທີ່ວັນສ້າງຕັ້ງພັກປະຊາຊົນລາວເນາະ ຈະໝູນວຽນມາຄົບຮອບ 70 ປີອີກວາລະໜຶ່ງ, ຊັ້ນຕາງໜ້າໃຫ້ທາງຄະນະພັກຮາກຖານ, ຄະນະອຳນວຍການ ກໍຂໍອວຍໄຊໃຫ້ພອນໃຫ້ທາງການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາການປະຕິບັດສອງຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ບັນລຸຕາມວັດຖຸປະສົງ ແລະ ເປົ້າໝາຍ. ຂໍຂອບໃຈ.